ສະບາຍດີ, ມື້ນີ້ຂ້າພະເຈົ້າມີໂປຣເຈັກທີ່ຊື່ວ່າອິນດີມມານຳສະເໜີເນາະ. ຖ້າທ່ານໄດ້ຮັບຟັງເລື່ອງລາວຂອງອິນດີມ ນັບຈາກນີ້ເປັນຕົ້ນໄປ ທ່ານຈະເຫັນຊ່ອງທາງໃນການສ້າງລາຍໄດ້. ບອກໄດ້ເລີຍວ່າອິນດີມເປັນທຸລະກິດຍຸກໃໝ່ເນາະ, ເປັນທຸລະກິດແຫ່ງໃນການສ້າງລາຍໄດ້ໃນຍຸກ 4.0 ຍຸກທີ່ໂຊຊຽວເນັດເວີກ ມີປະສິດທິພາບໃນເລື່ອງຂອງການສ້າງລາຍໄດ້ຜ່ານອອນລາຍເນາະ. ມາຮູ້ຈັກກັບອິນດີມ. ອິນດີມເກີດຂຶ້ນມາພຽງແຄ່ 1 ປີເສດໆເນາະ. ຕອນນີ້ຫຼາຍໆຄົນຍັງບໍ່ທັນໄດ້ຮູ້ຈັກອິນດີມເນາະ, ກໍທ່ານຈະໄດ້ຮູ້ຂໍ້ມູນກ່ຽວກັບອິນດີມນັບຈາກນີ້ເປັນຕົ້ນໄປເນາະ. ມາເບິ່ງໄປພ້ອມໆກັນເລີຍວ່າອິນດີມ ໃຜເປັນປະທານຜູ້ກໍ່ຕັ້ງ ແລ້ວອິນດີມມີຄວາມເປັນມາແບບໃດເນາະ. ກໍຄືປະທານຜູ້ກໍ່ຕັ້ງກໍຄືຈະເປັນກ້ອງ ເຈົ້າຂອງອາຍຸນ້ອຍຮ້ອຍລ້ານເນາະ, ນີ້ຄືເປັນປະທານຜູ້ກໍ່ຕັ້ງເນາະ. ກໍຫຼາຍໆຄົນຄົງຈະຮູ້ຈັກດີເນາະ ຖ້າໄດ້ມີໂອກາດເບິ່ງລາຍການອາຍຸນ້ອຍຮ້ອຍລ້ານ. ຊຶ່ງກ້ອງເອງນີ້ ທ່ານເອງກໍເຄີຍສຳພາດຄົນທີ່ປະສົບຄວາມສຳເລັດມາເຖິງ 2,000 ຄົນເນາະ. ເຫັນຫຼັກໆເລີຍ ຄົນທີ່ບໍ່ມີຕົ້ນທຶນ ແຕ່ປະສົບຄວາມສຳເລັດດ້ວຍເນັດເວີກມາເກັດຕິງເນາະ, ກໍເລີຍມີໄອເດຍຂຶ້ນມາ ລະຫວ່າງຜູ້ຜະລິດສິນຄ້າກັບຜູ້ບໍລິໂພກສາມາດຮ່ວມໂປຣເຈັກກັນໄດ້, ຜູ້ຜະລິດກໍໄດ້ເງິນ, ຜູ້ບໍລິໂພກກໍໄດ້ເງິນ, ແບບນີ້ດີບໍ່? ກໍເລີຍວ່າສ້າງອິນດີມຂຶ້ນມາເນາະ, ແລ້ວກໍມີຫຼາຍໆຄົນທີ່ເປັນພາດເນີເຂົ້າມາເປັນຫຸ້ນສ່ວນເນາະ, ບໍ່ວ່າຈະເປັນແນນນີ ວົງເກີລີເບີລີ ກໍເປັນດາລາ, ເປັນນັກສະແດງ, ເປັນພິທີກອນເນາະ, ອີກຫຼາຍໆທ່ານເລີຍເນາະ. ມື້ນີ້ຈຸດເດັ່ນຂອງອິນດີມມັນຄືຫຍັງ? ດຽວຂ້າພະເຈົ້າຈະບັນຍາຍໃນຊ່ວງຕໍ່ໄປເນາະ. ຈຸດເດັ່ນຂອງອິນດີມນັ້ນກໍຄື ຕ້ອງບອກເລີຍວ່າມີ 10 ຂໍ້ທີ່ເປັນຈຸດເດັ່ນເນາະ, ຄື ໜຶ່ງ ເລີ່ມຕົ້ນງ່າຍ ເຮັດໄດ້ຈິງ, ສອງ ກໍຄືບໍ່ຕ້ອງຂາຍເຄື່ອງເນາະ, ບໍ່ຕ້ອງສະຕັອກສິນຄ້າ, ສາມ ທຸລະກິດຖືກຕ້ອງກົດໝາຍ 100%. ມື້ນີ້ທ່ານເອງເຂົ້າມາເປັນຫຸ້ນສ່ວນ, ທ່ານຈະໄດ້ປະກັນໄພຊີວິດຄຸ້ມຄອງ ກໍລະນີເກີດອຸບັດຕິເຫດເສຍຊີວິດ 100,000 ບາດ. ໂອ້ ບອກໄດ້ເລີຍວ່າແຄ່ເຂົ້າມາເປັນຫຸ້ນສ່ວນກໍມີໂອກາດໄດ້ປະກັນໄພຊີວິດເນາະ. ສີ່ ກໍຄືສ້າງລາຍໄດ້ຈາກການເປັນຜູ້ບໍລິໂພກ. ຕ້ອງບອກເລີຍວ່າມື້ນີ້ເຮົາເອງກໍໃຊ້ຜະລິດຕະພັນ, ໃຊ້ສິນຄ້າຕາມທ້ອງຕະຫຼາດແລ້ວ, ແຕ່ມື້ນີ້ຖ້າປ່ຽນມາເປັນສິນຄ້າອິນດີມ ແລ້ວມີໂອກາດສ້າງລາຍໄດ້ ສຸດຍອດບໍ່ເນາະ. ຫ້າ ອອກລາຍການໂທລະທັດຫຼາຍທີ່ສຸດ, ເພາະວ່າຫຍັງ? ເຈົ້າຂອງເປັນຄົນເອີ້ນວ່າຢູ່ໃນແວດວົງບັນເທີງຢູ່ແລ້ວເນາະ, ເພາະສະນັ້ນບອກໄດ້ເລີຍວ່າອິນດີມເປັນຈຸດເດັ່ນອີກໜຶ່ງຈຸດ, ກໍຄືອອກຫຼາຍໆລາຍການມາລຽບຮ້ອຍແລ້ວ. ຫົກ ກໍຄືມີຜູ້ບໍລິຫານທີ່ມີຄວາມສາມາດ ແລະ ມີຄວາມຊ່ຽວຊານທາງດ້ານທຸລະກິດສູງ. ເຈັດ ກໍຄືເຈົ້າຂອງເປັນຄົນໃນແວດວົງບັນເທີງເນາະ, ເຊັ່ນເຈົ້າຂອງອາຍຸນ້ອຍຮ້ອຍລ້ານ ທາງຊ່ອງເວີກພອຍເນາະ, ຫາຕິດຕາມ ແລ້ວກໍເບິ່ງຂໍ້ມູນໄດ້ໃນຊ່ອງເວີກພອຍເນາະ. ແປດ ກໍຄືແຜນລາຍໄດ້ເຮັດໄດ້ງ່າຍ, ໂບນັດມີເຈັດຂໍ້ ບໍ່ຫຍຸ້ງຍາກເນາະ. ເກົ້າ ກໍຄືອິນດີມມີພາດເນີທຸລະກິດຫຼາຍໆທີ່ເຂົ້າມາຈອຍໃນຕອນນີ້. 10 ສິນຄ້າມີຄຸນນະພາບທຽບເທົ່າກັບລະດັບເຄົາເຕີແບຣນ. ອິນດີມ ງ່າຍໆເລີຍ, ມື້ນີ້ມັນຈະມີ ໜຶ່ງ ສອງ ສາມ ເປັນເຄັດລັບຂອງການທີ່ຈະປະສົບຄວາມສຳເລັດເນາະ. ໜຶ່ງ ກໍຄືເລີ່ມສະໝັກເຂົ້າມາເນາະ, ມີສອງຂະໜາດທຸລະກິດໃຫ້ເລືອກ. ສອງ ກໍຄືປະຊາສຳພັນບອກຕໍ່ສອງຄົນເທົ່ານັ້ນ. ສາມ ກໍຄືແນະນຳສອງຄົນເຮັດແບບເຮົາ ແລ້ວເຮົາກໍຈະປະສົບຄວາມສຳເລັດໃນຂັ້ນຕໍ່ໄປ. ມື້ນີ້ທຸກທ່ານລອງຄິດເບິ່ງວ່າໃນຍຸກນີ້ເປັນຍຸກ 4.0 ຍຸກທີ່ຄົນນີ້ຊື້ຂອງອອນລາຍຫຼາຍກວ່າການທີ່ຍ່າງໄປຊື້ເຄື່ອງຕາມຕະຫຼາດ ຫຼືວ່າຕາມຫ້າງຄ້າຫຍັງຕ່າງໆເນາະ. ເພາະສະນັ້ນຍຸກນີ້ຄົນສ່ວນຫຼາຍຫັນມາຊື້ສິນຄ້າຜ່ານລະບົບອອນລາຍຫຼາຍທີ່ສຸດເລີຍ. ຖ້າມື້ນີ້ເຮົາມີໂອກາດທີ່ຈະສ້າງລາຍໄດ້ໃນຊ່ອງທາງນີ້ ບອກໄດ້ເລີຍວ່າເຮົາຈະໄດ້ ເອີ້ນວ່າ ເປັນຄົນທີ່ໃຊ້ໂຊຊຽວນີ້ໃຫ້ມັນເກີດປະໂຫຍດສູງສຸດເລີຍເນາະ. ສິນຄ້າຂອງບໍລິສັດກໍມີຫຼາກຫຼາຍໂຕຜະລິດຕະພັນເລີຍ, ບໍ່ວ່າຈະເປັນກຸ່ມເຄື່ອງສຳອາງ ຫຼືວ່າກຸ່ມອາຫານເສີມຫຍັງຕ່າງໆເນາະ, ກໍມີເຂົ້າມາຕໍ່ເນື່ອງເນາະ. ມື້ນີ້ອິນດີມກໍຄືເປັນລະບົບ ເປັນເໝືອນແອັບພລິເຄຊັນໜຶ່ງທີ່ມີສິນຄ້າ ຫຼືວ່າຜະລິດຕະພັນມາວາງເນາະ, ພຽງແຄ່ວ່າເຮົານີ້ໃຊ້ແລ້ວປະທັບໃຈ ແລ້ວກໍບອກຕໍ່ແນະນຳຄົນມາຊື້ສິນຄ້າຜ່ານລະບົບນີ້ ແລ້ວບໍລິສັດກໍຈະຄຳນວນຍອດທຸລະກິດ ແລ້ວກໍຈ່າຍເງິນປັນຜົນໃຫ້ເຮົາຕາມແຜນການຕະຫຼາດເນາະ. ຊ່ວງຕໍ່ໄປ ອິນດີມປຽບສະເໝືອນລາຊາດ້າເນາະ, ເອີ້ນວ່າແອັບພລິເຄຊັນທີ່ຫຼາຍໆຄົນເຂົ້າມາຊັອບປິງເນາະ. ມື້ນີ້ຖ້າລາຊາດ້າຈ່າຍຜົນຕອບແທນ ຫຼືວ່າຈ່າຍການຕະຫຼາດໃຫ້ຄົນທີ່ເຂົ້າໄປຊື້ສິນຄ້າ ມັນກໍຄົງຈະດີເນາະ, ແຕ່ບອກໄດ້ເລີຍວ່າລາຊາດ້າກໍບໍ່ສາມາດທີ່ຈະເຮັດໄດ້ເນາະ. ເພາະສະນັ້ນສິນຄ້າຂອງອິນດີມມັນກໍເໝືອນລາຊາດ້າ ກໍຈະເປັນເໝືອນແອັບພລິເຄຊັນເນາະ, ພຽງແຄ່ວ່າເຮົານີ້ໃຊ້ດີ ແລ້ວກໍໂປຣໂມດສິນຄ້າໃຫ້ຜູ້ຄົນໄດ້ຮູ້ຈັກ ໃຫ້ຜູ້ຄົນໄດ້ຮູ້ແບຣນຂອງອິນດີມ. ທຸກຄັ້ງທີ່ຜ່ານການທີ່ເຮົາແນະນຳ ເຮົາກໍຈະໄດ້ຄ່າການຕະຫຼາດຜູ້ບໍລິໂພກຕາມແຜນການຕະຫຼາດເນາະ. ໂອເຄ ບໍລິສັດໂອເຄ ສິນຄ້າໂອເຄ ຜູ້ກໍ່ຕັ້ງມີຊື່ສຽງ ແລ້ວກໍປະສົບຄວາມສຳເລັດມາຫຼາກຫຼາຍທຸລະກິດ. ມື້ນີ້ແຜນ ສິ່ງທີ່ບອກເລີຍວ່າ ສິ່ງທີ່ແຕກຕ່າງຈາກຫຼາຍໆບໍລິສັດທີ່ຜ່ານມາ ນັ້ນກໍຄືແຜນເນາະ business plan ແຜນອິນດີມຕ່າງຈາກທຸລະກິດເຄືອຂ່າຍແບບໃດ ມາສຶກສາໄປພ້ອມໆກັນເລີຍເນາະ. ແນ່ນອນເລີຍ ທຸກໆທຸລະກິດກໍມີການເລີ່ມຕົ້ນຄືກັນເນາະ. ເລີ່ມຕົ້ນກໍຄືວັນນີ້ເລີ່ມຕົ້ນຟຣີ ບໍ່ມີຄ່າສະໝັກເນາະ. ປົກກະຕິແລ້ວທາງບໍລິສັດນີ້ຈະມີຄ່າສະໝັກ 350 ບາດ, ແຕ່ຊ່ວງນີ້ເປັນໂປຣໂມຊັນ ສະໝັກຟຣີ ແລ້ວຍັງໄດ້ປະກັນໄພຊີວິດຄຸ້ມຄອງໃຫ້ 100,000 ບາດ. ຫຼັງຈາກສະໝັກແລ້ວ ເຮົາກໍເລືອກປະເພດການເຂົ້າຮ່ວມທຸລະກິດ. ທຸກໆທຸລະກິດກໍຕ້ອງມີການລົງທຶນເນາະ, ບໍ່ວ່າຈະເຮັດອາຊີບໃດກໍແລ້ວແຕ່ເນາະ. ມື້ນີ້ໃນອິນດີມກໍຈະມີສອງຂະໜາດທຸລະກິດໃຫ້ເຮົາເລືອກເນາະ. ຕຳແໜ່ງແລກກໍຄືຈະເປັນຕຳແໜ່ງ S S ກໍຄືລົງທຶນຢູ່ປະມານ 2,500 ບາດ ແລ້ວຈະໄດ້ຄະແນນ 800 PV ນີ້ຄືຕຳແໜ່ງ S ເນາະ. ຕຳແໜ່ງ L ເປັນຕຳແໜ່ງທີ່ດີທີ່ສຸດ ກໍຄືລົງທຶນປະມານ 21,000 ບາດເນາະ ຈະໄດ້ຄະແນນຢູ່ 8,000 ຄະແນນເນາະ. ມາເບິ່ງວ່າສອງຕຳແໜ່ງນີ້ມັນມີລາຍໄດ້ແຕກຕ່າງກັນແບບໃດ. ຍົກຕົວຢ່າງໃຫ້ເຫັນກ່ອນວ່າ ມື້ນີ້ຖ້າທ່ານສະໝັກເຂົ້າມາເປັນ L L ບໍລິສັດຈ່າຍໂບນັດໄຊເຄິນສູງສຸດມື້ໜຶ່ງ 40,000 ບາດ. ແລ້ວ S S ໄດ້ເທົ່າໃດ? ມາເບິ່ງ S ກ່ອນ. ມື້ນີ້ S ບໍລິສັດຈ່າຍສູງສຸດ 5,200 ບາດຕໍ່ໜຶ່ງມື້ເນາະ. ເພາະສະນັ້ນ ສອງໄຊທຸລະກິດນີ້ມັນກໍຮັບລາຍໄດ້ຕ່າງກັນ. ຜູ້ໃດທີ່ພ້ອມໄຊ S ກໍເປັນ S ແລ້ວຄ່ອຍອັບມາເປັນ L ກໍໄດ້. ສ່ວນຜູ້ໃດທີ່ບອກ ໂອ້ຍ ບໍ່ຢາກລົງທຶນສອງເທື່ອ ຢາກເປັນ L ເລີຍ ກໍເລືອກ L ໄປເລີຍເນາະ. ເພາະສະນັ້ນທ່ານມີສິດເລືອກໄດ້ເທົ່າ ເອີ້ນວ່າຕົ້ນທຶນທີ່ເຮົາມີເນາະ. ແລ້ວລາຍໄດ້ຂໍ້ສອງ ຂໍ້ສອງກໍຄືເປັນໂປຣໂມຊັນ All Sale Sponsor. ມື້ນີ້ຖ້າທ່ານເປັນ L ທ່ານຈະໄດ້ All Sale ເນາະ 5% ເນາະ ໂດຍມີເງື່ອນໄຂກໍຄືແນະນຳຊ້າຍໜຶ່ງຄົນ ຂວາໜຶ່ງຄົນ ບໍ່ວ່າຈະເປັນ S ກໍໄດ້ ຫຼືເປັນ L ກໍໄດ້ໝົດ ແລະທ່ານຈະໄດ້ All Sale ກອງນີ້ 5% ເນາະ. ແລ້ວ S ໄດ້ບໍ່? S ໄດ້ S ກໍຄືຈະໄດ້ 2% ເນາະ ໂດຍເຮັດເງື່ອນໄຂກໍຄືແນະນຳເບື້ອງຊ້າຍສອງຄົນ ເບື້ອງຂວາສອງຄົນ. ເພາະສະນັ້ນເປັນຕຳແໜ່ງ S ມັນກໍຈະຍາກໜ້ອຍໜຶ່ງເນາະ. ຖ້າເປັນ L ແລ້ວກໍມັນຈະງ່າຍຫຼາຍກວ່າ. ສາມ ລາຍໄດ້ຈາກການບໍລິໂພກສິນຄ້າເນາະ. ບອກໄດ້ເລີຍວ່າຫຼາຍໆຄົນທີ່ເຮັດເຄືອຂ່າຍມາຫຼາຍບໍລິສັດກໍຄົງຈະຮູ້ດີວ່າແຜນທຸລະກິດຂໍ້ນີ້ ຖ້າບໍ່ມີສອງຂ້າງບາລານກໍບໍ່ໄດ້ເງິນ, ແຕ່ທຸລະກິດອິນດີມເປັນທຸລະກິດມິຕິໃໝ່ເນາະ, ເຕີບໂຕຂ້າງດຽວກໍໄດ້ເງິນ. ໄດ້ແບບໃດ? ມາເບິ່ງໄປພ້ອມໆກັນເລີຍ. ມື້ນີ້ສົມມຸດວ່າໂຕທ່ານເອງນີ້ເຂົ້າມາລະປຶບ ທ່ານຈະມີອົງກອນຂ້າງດຽວ, ໂຕຂ້າງດຽວ ຫຼືຈະມີສອງຂ້າງບາລານກໍໄດ້ເງິນ, ຈະໂຕຂ້າງດຽວກໍໄດ້ເງິນ, ຈະໂຕສອງຂ້າງກໍໄດ້ເງິນເນາະ. ມັນໄດ້ແບບໃດ? ຍົກຕົວຢ່າງໃຫ້ເຫັນພາບເລີຍ. ມື້ນີ້ຖ້າເຮົາເອງນີ້ຊື້ຊ້ຳສ່ວນໂຕນະ 1,000 ບາດ ແລ້ວກໍທີມງານຂອງເຮົານີ້ຊື້ຊ້ຳ 1,000 ບາດ, ເຮົາຈະໄດ້ 20 ບາດຂອງການຊື້ຊ້ຳ 1000 ບາດເນາະ. ຖ້າສົມມຸດມີໃຕ້ອົງກອນ 1000 ຄົນ ເຮົາກໍຄູນໄປເລີຍຄົນລະ 20 ບາດ 20 ບາດເນາະ. ຖ້າມີ 10000 ຄົນກໍຄູນໄປເລີຍ 20 ບາດເນາະ. ນີ້ຄືການຊື້ຊ້ຳຍອດ 1000. ແຕ່ຖ້າໂຕເຮົາເອງຊື້ຊ້ຳ 3000 ບາດ ແຕ່ທີມງານຂອງເຮົາຊື້ຊ້ຳ 1000 ບາດ ເຮົາກໍຈະໄດ້ 40 ບາດຕໍ່ໜຶ່ງຄົນເນາະ. ຖ້າໂຕເຮົາເອງຊື້ຊ້ຳ 5000 ແລ້ວມີທີມງານຊື້ຊ້ຳ 1000 ບາດ ເຮົາກໍຈະໄດ້ຢູ່ 40 ບາດ ປະມານນັ້ນເນາະ. ຕົວຢ່າງໃຫ້ເຫັນວ່າໂຕຂ້າງດຽວແບບໃດ. ສົມມຸດມື້ນີ້ໂຕທ່ານເອງເຂົ້າມາລະ ເປັນຄົນທີ່ແນະນຳຄົນບໍ່ເກັ່ງ ແຕ່ເຈີອັບລາຍທີ່ເກັ່ງ ແລ້ວກໍປະສົບຄວາມສຳເລັດນະ. ເຂົາໂຍນຄົນລົງມາ ໂຍນຄົນລົງມາ ໂຍນລົງມາແບບໄມ້ສຽບລູກຊີ້ນເນາະ ວ່າຈະເປັນ 20 30 ຊັ້ນ ຫຼືໃຕ້ອົງກອນຈະມີເປັນພັນ ເປັນໝື່ນຄົນ. ມື້ນີ້ທ່ານຊື້ 1000 ບາດ ແຕ່ທ່ານກໍມີໂອກາດໄດ້ຮັບລາຍໄດ້ຂໍ້ນີ້ນະ 20000 ບາດ 200,000 ບາດ ເຖິງ 1 ລ້ານບາດເນາະ. ຢູ່ທີ່ວ່າທ່ານມາຊ້າມາໄວ, ຖ້າມາໄວກໍໄດ້ຢູ່ພື້ນທີ່ທີ່ດີ, ຖ້າມາຊ້າກໍໄດ້ຢູ່ລຸ່ມເນາະ. ເພາະສະນັ້ນ ຖ້າໃຜເຈີໂອກາດຕອນນີ້ແລ້ວ ຮີບຕັດສິນໃຈດ່ວນເລີຍ. ລາຍໄດ້ຂໍ້ສີ່ກໍຄືເປັນໂປຣໂມຊັນ All Sale ຍອດຂອງການຊື້ຊ້ຳ 3% ຕັ້ງເປັນ 100% ເນາະ. ນີ້ຄືບໍລິສັດຈະສຸ່ມແຈກໃຫ້ກັບຄົນທີ່ຊື້ຊ້ຳ 1000 ບາດ 3000 ບາດ 5000 ບາດ. ລາຍໄດ້ຂໍ້ນີ້ ຄົນທີ່ເອີ້ນວ່າເປັນຜູ້ໂຊກດີກໍໄດ້ໄປ, ແຕ່ບໍ່ໄດ້ໝາຍທຸກຄົນຈະໄດ້ເນາະ, ເພາະວ່າມັນເປັນໂປຣໂມຊັນທີ່ບໍລິສັດນີ້ສຸ່ມແຈກ. ຖ້າບໍລິສັດແຈກອອກມາແລ້ວ ລະຫັດສະມາຊິກຂອງໃຜຖືກ ຄົນນັ້ນກໍຮັບໄປເລີຍເນາະ. ລາຍໄດ້ຂໍ້ທີຫ້າເປັນໂປຣໂມຊັນ ເຂົາເອີ້ນວ່າໂປຣໂມຊັນ All Sale ຄືກັນເນາະ. ຍົກຕົວຢ່າງ ມື້ນີ້ ຖ້າຫວຍລັດຖະບານໄທອອກມາ ລາງວັນທີໜຶ່ງນີ້ ເລກມັນຈະເປັນອີ່ຫຍັງກໍແລ້ວແຕ່, ຖ້າເລກທ້າຍສາມໂຕລະຫັດສະມາຊິກຂອງເຮົານີ້ ໄປຕົງກັບຫວຍລັດຖະບານນະ, ເຮົາກໍຈະໄດ້ເອີ້ນວ່າໂປຣໂມຊັນ All Sale 5% ເນາະ, ແຕ່ແບ່ງອອກເປັນສອງຮອບ ກໍຄືວັນທີ 1 ກັບວັນທີ 16 ເນາະ. ຍົກຕົວຢ່າງໃຫ້ເຫັນວ່າມື້ນີ້ ສົມມຸດວ່າຖ້າສາມໂຕທ້າຍໄປໂດນຕົງໆ ທ່ານຈະໄດ້ 50,000 ບາດເນຍ ຈາກຂໍ້ນີ້ເລີຍ. ຫົກ ກໍຄື All Sale ກໍຄືມື້ນີ້ໃນແຜນທຸລະກິດອິນດີມ ຕ້ອງບອກເລີຍວ່າຈຸດເດັ່ນຂອງມັນກໍຄືບ່ອນນີ້ແຫຼະ, ມັນເປັນ ເອີ້ນວ່າເປັນ All Sale ທີ່ເຮົາຈະໄດ້ຂໍ້ນີ້ຕະຫຼອດຊີວິດ, ປຽບສະເໝືອນເປັນເງິນເດືອນໃຫ້ເຮົາທຸກເດືອນ ທຸກເດືອນ ທຸກເດືອນ. ແຕ່ກ່ອນທີ່ຈະໄດ້ຂໍ້ນີ້ຕ້ອງມີເງື່ອນໄຂແບບນີ້ກ່ອນເນາະ. ໂຕເຮົາເອງນີ້ສ້າງລູກຕົງຂອງເຮົານີ້ ເບື້ອງຊ້າຍໜຶ່ງຄົນ ເບື້ອງຂວາໜຶ່ງຄົນເນາະ ທີ່ມີລາຍໄດ້ລວມ 100,000 ບາດຂຶ້ນໄປ, ເບື້ອງຊ້າຍ 100,000 ເບື້ອງຂວາ 100,000 ແລ້ວເຮົາມີລາຍໄດ້ລວມ 1 ລ້ານບາດ, ເຮົາຈະເປັນຕຳແໜ່ງ Millionaire ເນາະ. Millionaire ກໍຄືຈະໄດ້ All Sale ກອງນີ້ກໍຄື 5% ຕະຫຼອດຊີວິດເລີຍ. ສົມມຸດວ່າທ່ານຂຶ້ນເປັນຕຳແໜ່ງ Manager Director ກໍຄືໄດ້ 10%, ຂຶ້ນຕຳແໜ່ງ President ໄດ້ 20, ຕຳແໜ່ງ Ambassador ໄດ້ 30, ຕຳແໜ່ງ Crown Ambassador ໄດ້ 35% ເລີຍ. ເຈັດ ກໍຄືເປັນໂປຣໂມຊັນພິເສດເນາະ, ມີທຣິບທ່ອງທ່ຽວ, ມີລາງວັນໃນຈາກການເຮັດທຸລະກິດ ເຊັ່ນ ການແນະນຳຄົນຊື້ສິນຄ້າ ຫຼື ການສະປອນເຊີ, ບໍລິສັດກໍຈະມີສຸ່ມແຈກເນາະ, ແລ້ວກໍລາງວັນພິເສດເນື່ອງໃນໂອກາດພິເສດ, ອາດຈະເປັນວັນແມ່, ວັນວາເລັນທາຍ, ເທດສະການຫຍັງກໍແລ້ວແຕ່, ບໍລິສັດກໍຈະມີການແຈກຂອງຂວັນເນາະ. ແປດ ກໍຄືຕຳແໜ່ງແຫ່ງກຽດຕິຍົດ. ມື້ນີ້ທ່ານເອງເຂົ້າມາຮ່ວມທຸລະກິດອິນດີມຕັ້ງແຕ່ມື້ແລກຈົນຮອດປັດຈຸບັນ, ທ່ານເອງຮັບລາຍໄດ້ລວມ, ຖ້າລວມທັງລາຍໄດ້ທັງໝົດນະ, ລວມຮອດ 30,000 ບາດ, ທ່ານຈະຂຶ້ນຕຳແໜ່ງ VIP, ລວມ 100,000 ບາດ ຂຶ້ນເປັນຕຳແໜ່ງ Manager, ລວມ 300,000 ບາດ ຈະຂຶ້ນຕຳແໜ່ງ Director, ຂຶ້ນ 500,000 ບາດ ຈະເປັນຕຳແໜ່ງ Executive, 800,000 ບາດ ຂຶ້ນຕຳແໜ່ງ Executive Director, ຂຶ້ນ 1 ລ້ານບາດ ຂຶ້ນເປັນຕຳແໜ່ງ Millionaire ທຳນຽບຜູ້ນຳເງິນລ້ານລະ, ທ່ານກໍຈະໄດ້ All Sale 5% ຕະຫຼອດເລີຍເນາະ. ຂຶ້ນລ້ານຫ້າເປັນ Manager Director, ຂຶ້ນ 3 ລ້ານເປັນ President, ຂຶ້ນ 10 ລ້ານເປັນຕຳແໜ່ງ Ambassador, ຂ ຂຶ້ນ 20 ລ້ານກໍຈະເປັນ Crown Ambassador. ນີ້ຄືແຜນອິນດີມ ເປັນແຜນທຸລະກິດນະວັດຕະກຳໃໝ່ເນາະ. ມື້ນີ້ຫຼາຍໆຄົນທີ່ເຂົ້າມາແລ້ວກໍຢາກໃຫ້ຄວ້າໂອກາດນີ້ໄວ້ ມາເປັນຕົ້ນສາຍ ມັນຈະໄດ້ປະສົບຄວາມສຳເລັດໄປພ້ອມໆກັນ. ໂອເຄ.